ໄປຊື້ປີ້ຢູ່ນີ້ບໍ່? ໂດຍ. ສະບາຍດີ ມື້ນີ້ຈະພາທຸກຄົນມາທ່ຽວຫໍພິພິທະພັນ. ກ່ອນອື່ນເຮົາກໍຕ້ອງໄປຊື້ປີ້ກ່ອນ. ສະບາຍດີ. ໂດຍ ປີ້ເທົ່າໃດ? ສອງຄົນ. ແມ່ນ ຄົນລະ 120,000. 240,000. ຂອບໃຈ. ນີ້ເຮົາກໍຊື້ປີ້ເປັນທີ່ຮຽບຮ້ອຍແລ້ວ. ປີ້ເຂົ້າ ຄົນໜຶ່ງ 120,000 ຄົນລາວ. ຄົນຕ່າງປະເທດນີ້ແມ່ນ 220,000 ເນາະ ຄົນຕ່າງປະເທດ. ແລ້ວກໍຄ່າຂີ່ລົດເຂົ້າໄປອີກ 50,000 ເລີຍ ຂີ່ລົດອັນນັ້ນເນາະ. ແຕ່ວ່າເຮົາບໍ່ຂີ່ ເຮົາຊິຍ່າງເອົາ. ມາກັບເອື້ອຍແຂກ. ຕອນນັ້ນມາຍັງບໍ່ມີເດ້ ອັນນີ້ ຕອນນີ້ມີ ເຂົາເຈົ້າຂາຍກະແລັມ ແລະ ຂາຍເຄື່ອງປະດັບ. ຕອນມາຍັງບໍ່ໄດ້ມີເຄົາເຕີແບບນີ້ ຍ່າງໄປອັນຢູ່ພຸ້ນ ແຕ່ກ່ອນນະ. ເອົາປີ້ທີ່ໃສ່ອະ. QR ໂຄດບໍ່? ແຕະແບບນີ້. ຊິຂີ່ຄືຊິຍ່າງ. ຈ້າ ຮະ ໄປທາງໃດ? ຮະ ບໍ່ ຂີ່ກໍໄປ ກໍໄປຊື້ເອົາປີ້ຂີ່. ຢູ່ໃສກໍ? ຢູ່ໃສກໍທາງມັນ? ຮະ ພຸ້ນເນາະ. ນີ້ໆ ຍ່າງລົງໄປພຸ້ນ. ໂອ້ຍ ຍ່າງເອົາ. ເບິດເອົາໄວ້ ເບິດແຕ່ອອກຢູ່ນັ້ນ. ຍ່າງເອົາ ມັນບໍ່ໄດ້ໄກ. ຂ້ອຍ ຕອນນັ້ນພວກຂ້ອຍມາຍັງບໍ່ໄດ້ມີລົດນີ້ນີ້. ຫໍພິພິທະພັນເດ້ ມັນຊິໄປໄກຢູ່ໃສ? ຍ່າງຊົມວິວຖ່າຍຮູບໄປຕົວະ ມາທັງທີເນາະ. ໂອ້ ນີ້ ມາຮອດແລ້ວ. ສຸດແລ້ວມາກໍຖ່າຍໃຫ້ເບິ່ງເລີຍ ດຽວຖ່າຍອີກນີ້. ແຕ່ກ່ອນນະມີລົດອັນນີ້ ບໍ່ມີລົດອັນນີ້ ຕອນນັ້ນຍ່າງມາທາງນີ້ ບໍ່ມີລົດນີ້. ຍ່າງ ຮ້ອນແທ້ຮ້ອນວ່າ ມາຕອນທ່ຽງອີກ. ໂອ້ໂຫ ໄຫ້ແທ້ໄຫ້ວ່າ. ໂອ້ ຄວາຍ ງົວ ງົວໃຫຍ່ ງົວໃຫຍ່. ເຂົາເອົາມາລ້ຽງໃຫ້ຄົນເບິ່ງເລີຍ. ໃສ່ຊຸດນຳຫວາ? ຊຸດນີ້ແມ່ນຢູ່ໃນບໍ່? ແມ່ນ ເຂົ້າໄປນີ້ ເປັນນີ້ນະ ເປັນຫໍນ້ອຍໆນີ້. ນີ້ເຂົາກໍຍ່າງ ຍ່າງຊົມວິວ. ຮະ ນ້ຳນີ້ເດ້. ມັນຕົວເງືອກເນາະ ພະຍານາກ. ໂອ້ ກໍບໍ່ວ່າ ຄິດວ່າມັນມີປາໃຫຍ່ຢູ່. ນີ້ເຮົາກໍໃກ້ຮອດຮຽບຮ້ອຍແລ້ວນີ້ ພາຄົນງາມນີ້ເດ້ມາທ່ຽວນີ້. ຄົນງາມມາແຕ່ປາກເຊ ມາທ່ຽວຫໍພິພິທະພັນລາວ ພິພິທະພັນໃໝ່ນີ້. ບ່ອນແຕ່ງໂຕນີ້ເດ້ ເລືອກເລີຍ ເລືອກຊຸດງາມໆໃສ່. ຖ່າຍໄໝ? ມາຖ່າຍ ເອົາໂທລະສັບມາໄໝ? ຖ່າຍໄໝ? ອ້າວ ອ້າວ ຕອນນີ້ເຮົາກໍຈະມາຫ້ອງເລືອກຊຸດ. ແຕ່ງໂຕໄປທາງນີ້ບໍ່? ທາງນັ້ນກໍໄດ້ຫວາ? ຫ້ອງດຽວກັນບໍ່? ຄົນລະຫ້ອງບໍ່? ຮະ? ເອົາລະລາຍ. ເອົາຄົນລາວ. ມັນມີຊຸດລາວ. ມັນຈະຖ່າຍໄໝ? ມີຊຸດແບບລາວໆເນາະ ຊຸດຊົນເຜົ່າມົ້ງກໍມີເນາະ ຊຸດແບບລາວໆເດ້ ຊຸດແຕ່ງຕົວແບບສະໄຕລາວ. ໂອ້ ນີ້ແມ່ເພິ່ນບັກງາມໆ ຊຸດລາວເນາະ. ບໍ່ໃຫ້ມັນເຫັນອັນນາ. ກໍແມ່ນຮ້ານໜຶ່ງເນາະ ນີ້ໜ້າຈະແຕ່ງແບບຊຸດສາກົນ ມັນແບບ ກໍຄົນຫຼາຍຄືກັນ. ໄດ້ຖ່າຍຢູ່ນີ້ບໍ່? ຫຍັບໄປແມ່ ຫຍັບໄປແມ່ ຈະຖ່າຍໃຫ້. ເອົາໂທລະສັບເຈົ້າເລີຍບໍ່? ມັນຈຶ່ງສົ່ງແລ້ວມັນຈຶ່ງບໍ່ແຈ້ງ ແຈ້ງດີ ຫຼືແນວໃດ? ຖ້າບັກດົນໆນີ້. ໜຶ່ງ ສອງ ສາມ ເອົາເດີ. ຍ່າງມາ. ຍ່າງໄປເດີບັດນີ້. ເອົາ ລ້ຽວມາ ລ້ຽວມາ. ໂອ້. ຄັນເຫັນໄອ້ເສີແຕ່ດົນກໍບໍ່ນຸ່ງດອກຊຸດ ລາວບອກວ່າໄຟມັນດັບ ມັນຮ້ອນ. ມາ ເຈຖ່າຍຢູ່ບົນຂອງໃຫຍ່ນີ້ແມ. ໄຟດັບ ແຕ່ວ່າມັນກໍຍັງຮຸ່ງຢູ່ ໄຟສຸກເສີນບໍ່? ນີ້ເຈງາມ. ນີ້ເຮົາກໍຈະລົງມາຫ້ອງໂຖງເນາະ ນີ້ເປັນຫ້ອງໄຮໄລຂອງພິພິທະພັນເລີຍເດ້ນີ້ນະ ເປັນໃຈກາງຂອງພິພິທະພັນເລີຍ. ມານີ້ແລ້ວຈຶ່ງແຍກ ຈັກໄປໂຊນໃດກໍໄປໂຊນນັ້ນ ໂຊນນັ້ນ ໂຊນນັ້ນ ໄປພຸ້ນ ໄປທາງໃດກ່ອນກໍໄດ້. ນີ້ເປັນໄຮໄລ. ວິນຫົວ ວິນຫົວ ຮາກອອກ ຮາກອອກ. ອັນນີ້ກໍຈະເປັນຫ້ອງໂຖງງາມໆເນາະ. ເຮົາກໍຈະພາຍ່າງມາເບິ່ງ ແຕ່ວ່າມື້ນີ້ໄຟດັບເດີ ມື້ນີ້ນະ ໄຟດັບ ບໍ່ແຈ້ງດີປານໃດເນາະ ໄຟດັບ. ຫໍພິພິທະພັນໄມ້ ຢູ່ນີ້ຈະມີພະກໍຫຼາຍ ຫຼາຍຕາເດີກໍນີ້. ມື້ນີ້ໄຟດັບ ແຕ່ວ່າກໍມີໄຟສຸກເສີນຕິນີ້. ໂອ້ ງາມແທ້ ງາມວ່າ. ເບິ່ງຝາຜະໜັງ ມາສຸດແລ້ວຍັງບໍ່ໄດ້ຖ່າຍງາມປານໃດເລີຍ. ງາມພິລຶກ. ຝັ່ງນີ້ກໍງາມແທ້ງາມວ່າ. ຜູ້ໃດຢູ່ໃກ້ຢູ່ໄກຢາກມາທ່ຽວກໍມາໄດ້ເດີ. ອະລັງການງານສ້າງ. ເພິ່ນຂວດໄມ້ ລວດລາຍຂອງໄມ້ ລົງສີ. ໂອ້ ງາມເດ້ ງາມວ່າ ຫຼາຍນາກ. ມັນມືດນະ ບໍ່ແຈ້ງ. ໂອ້ ບໍ່ເຫັນໜ້າເລີຍເຈ້ ມືດ. ຮາກໄມ້ແມ່ນມາຢູ່ແຖວນີ້ໝົດ ຮາກໄມ້. ງາມເດ້ ງາມວ່າ. ເຂົາປິດຫຼາຍຫ້ອງເດ້ນີ້. ໂອ້ ມື້ນັ້ນບໍ່ໄດ້ມາເດ້ຫ້ອງນີ້ ຕອນນັ້ນເພິ່ນຍັງບໍ່ເປີດ. ໂອ້ ເດ ອໍ ສະອອນແຕ່ໄມ້ເນາະ. ໂອ້ ໂອ້ ມັນຊິຫຼາຍຮ້ອຍປີ ມີຈັກປີວະ ໃຫຍ່ແພງປານນີ້. ໂອ້ ລຳໃຫຍ່ປານນີ້ ຂະໜາດ 200 ຄູນ 400 ແມັດ ກວ້າງໜາ ໄດ້ມາຈາກໂຄງການທີ່ມີການຕັດໄມ້ເພື່ອການກໍ່ສ້າງ ທີ່ບໍ່ກ່ຽວກັບສາທາລະນະພັດ. ອໍ ເຈ້ ຈະເບິ່ງໄມ້ນີ້. ໂອ້ ຄວາມມັນໃຫຍ່ເນາະ ມັນກໍຊິຫຼາຍຮ້ອຍປີເນາະ. ແມ່ນ ອໍ ສະຫວ່າງ. ຄວາມວ່າມັນໃຫຍ່ ປ້າ ໃຫຍ່ແທ້ໃຫຍ່ວ່າ. ເພິ່ນຈະແມ່ນມີເງິນຊື້ເນາະ ຢູ່ຊົ່ວລູກຊົ່ວຫຼານຊົ່ວກາລະນາ. ມີໜຶ່ງ ສອງ ສາມແຜ່ນ. ໂອ້ຍ ສະອອນ ຄວາມວ່າມັນໃຫຍ່ ຕາຍ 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 ຕາຍ. ສິລະປະງົດງາມອະລັງການ ເຫຼືອບັນຍາຍເນາະ ງາມແທ້ງາມວ່າ. ໂອ້ ໂອ້ ເພິ່ນເອົາມາແກະສະຫຼັກນະ ປານີດຂະໜາດນະ. ເພິ່ນເຮັດວິຖີຊີວິດນີ້. ທົ່ງໄຫຫີນ ອັນນີ້ນະ. ອໍ ງາມເດ້ ງາມວ່າ ສະອອນ. ພະ ຕອນນັ້ນອັນຂ້ອຍມາຍັງບໍ່ມີເລີຍນີ້ ເພິ່ນຍັງບໍ່ເປີດຫ້ອງນີ້ ຍັງເປີດ. ໂອ້ ພຸ້ນເດ້. ຕອນນັ້ນເພິ່ນມີຢູ່ຫຼັກ 5 ພຸ້ນ. ຫ້ອງນີ້ເປັນໄມ້ເກົ່າ. ກະດານພະ. ພະພຸດທະຮູບທີ່ເຮັດດ້ວຍໄມ້. ຊົນເຜົ່າຕ່າງໆໃນລາວ. ມີອາຄາ ມີໄທດຳ ຍາວ ມົ້ງ ກະມຸ ໄທລື້ ຜູ້ໄທ ກະຕູ ໂຕເຍົາ ລ້ານຕຽນ ໄທແດງ ໄທລາວ ເມົາ ໄທຜູ້ ອີ່ຫຍັງນີ້ ໄທລື້. ຖ່າຍບໍ່ໝົດ ອະລັງການ. ບໍ່ໄດ້ ຈະເຫຼື້ອມແທ້ເຫຼື້ອມວ່າ ນ້ຳມັນລະເຫຼື້ອມອີກ. ເອົາຍື່ນມານີ້ໄໝ ຈະຖ່າຍໃຫ້ ເຫຼື້ອມກະຢ່າມັນ ຖ່າຍໄວ້ເບິ່ງ. ປົກກະຕິນີ້ຈະເປັນໄຮໄລເນາະ ງາມ ອະລັງການງານສ້າງ ແຕ່ວ່າມື້ນີ້ໄຟດັບ ກໍເລີຍເຮັດໃຫ້ຖ່າຍຮູບບໍ່ງາມປານໃດເນາະ. ໂອ້ຍ ຢ່າມາໃກ້ເດີ ເປີດແຟັດອີກພໍ່ເອີຍ ເຫຼື້ອມເດ້. ແມ່ນຫຍັງ ໄດ້ອອກມາເປັນທີ່ຮຽບຮ້ອຍແລ້ວເນາະ ເພາະວ່າທາງໃນໄຟຟ້າດັບ ຮ້ອນແຮງ. ລະວິດີໂອນີ້ກະຈົບລົງພຽງເທົ່ານີ້ເນາະ. ຂອບມົກຂອບໃຈທີ່ຮັບຊົມເດີ ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່ ບາຍບາຍ.